ນ້ອງເອງຊື່ນາງແກ້ວ ຢູ່ບ້ານຫ້ວຍກູນ. ແຕ່ກີ້ຕອນວ່າຍັງບໍ່ມີໂຄງການເນາະ ທີ່ມາຊ່ວຍເຫຼືອເຮົາ ທີ່ເຮົາເຮັດຫຼັກໆໃນເຮືອນ ແບບວ່າເຮົາຂາຍເປັດຂາຍໄກ່ ເຮົາລ້ຽງມາ ແລ້ວກໍໄປຂາຍທີ່ຢູ່ຕະຫຼາດ. ອີກຢ່າງກໍໄປຊອກເຄື່ອງປູເຄື່ອງປາຢູ່ປ່າຢູ່ດົງມາຂາຍ ເພື່ອວ່າເປັນອາຊີບຫຼັກຂອງເຮົາ. ລ້ຽງໝູນີ້ ແບບມັນສ່ຽງແດ່ວ່າມັນມີພະຍາດ ຖ້າບໍ່ມີພະຍາດກໍທີ່ເຮົາລ້ຽງໝູມັນກໍປະມານ 10 ປາຍໂຕ ປີໜຶ່ງ ຖ້າເຮົາໄດ້ຂາຍປະມານ 20 ລ້ານ ສຳລັບໝູຫັ້ນ. ເປັດໄກ່ກໍ 3 ເດືອນລະຂາຍເທື່ອໜຶ່ງ ແຕ່ດຽວນີ້ມັນລາຄາມັນກໍຂຶ້ນເນາະ ເຂົາມາເກັບນີ້ໂລໜຶ່ງ 150,000 3 ເດືອນຫັ້ນຂາຍເທື່ອໜຶ່ງກໍປະມານ 5 ລ້ານ ຫຼືວ່າ 6 ລ້ານ. ປູກຜັກມັນກໍມີຫຼາຍຜັກເນາະ ແບບກາດ ຜັກຫອມ ຜັກສະຫຼັດ ແບບວ່າປະສົມປະສານກັນ ເລື່ອງມະເຂືອບໍ ເຮົາມາຂາຍຢູ່ຕະຫຼາດເອງ. ບາງທີກໍເຮົາມີອັນແມ່ຄ້າບ່ອນປະຈຳເນາະ ເຂົາກໍມາສັ່ງມາຊື້ນຳເຮົາຢູ່ເຮືອນ. 2022 ຊະ ຜັກກາດນີ້ໂລ 6000 ໝາກເຜັດນີ້ໂລໜຶ່ງ 30,000 ນີ້ແຫຼະ. ຖ້າໝົດປີກໍ 10 ປາຍລ້ານຫັ້ນແຫຼະ ແຕ່ວ່າເຮົາແບບເຮົາມາເຊົ່າມາຢູ່ ເຮົາບໍ່ມີດິນເນາະ ອັນຄົງທີ່ຕົວເອງຊິເຮັດຫັ້ນຊະ ເຮົາກໍເຮັດໄດ້ຕາມທີ່ວ່າເຮົາເຊົ່າໄດ້ເຮັດໄດ້ຫັ້ນ. ເຮົາປູກທຳມະຊາດແບບປະລະເລີຍຫັ້ນນະ ມັນກໍມີແມງກັດແດ່ ມີພະຍາດ ແບບວ່າກໍເອົາບໍ່ເປັນໝາກກໍເອົາຫັ້ນນະ. ແຕ່ກີ້ເຄີຍຮຽນ ແຕ່ວ່າເຮົາກໍຫຼົງໆລືມໆ. ເລື່ອງຫຼັງຈາກທີ່ວ່າໄດ້ມີໂຄງການນີ້ມາ ຕັ້ງແຕ່ເຮົາປູກໝາກເຜັດຫັ້ນເນາະ ເຂົາບອກເລື່ອງວິທີການວ່າເຮັດຝຸ່ນບົ່ມ ເຮັດອັນຝຸ່ນຊີວະພາບ ເຂົາພາເຮັດຢາປ້ອງກັນເວລາມີແມງບໍ ມີນັ້ນມາກັດຫັ້ນນະ. ຫຼັງຈາກທີ່ເຮົາໄປຮຽນໄປຝຶກອົບຮົມແລ້ວ ເຮົາກໍລອງມາເຮັດມາເບິ່ງ ກໍມີປະໂຫຍດຕໍ່ເຮົາຫັ້ນເນາະ ກໍແບບວ່າໝາກເຜັດເຮົາອັນໃຫຍ່ຂຶ້ນ ອີກຢ່າງກໍນ້ຳໜັກດີຂຶ້ນຫັ້ນນະ ເຮົາດີຂຶ້ນ ເພາະວ່ານ້ອຍລະເປັນຫຼາຍ ຈັ່ງຊັ້ນຊະ. ຜົນຜະລິດຫຼາຍກວ່າ ມີຜົນປະໂຫຍດຫຼາຍກວ່າທີ່ວ່າເຮົາປູກທຳມະຊາດ ແລ້ວກໍທີ່ເຮົາໄດ້ເຮັດມາຕໍ່ຄັ້ງຫັ້ນກໍປະມານ 10 ປາຍໂລນີ້ 12 ໂລ ຕໍ່ມາຍັງຈະເກັບຊຸດທີສອງ ເປັນທີສາມ ທີສີ່ໄປ ກໍຈະໄດ້ 50 ຫຼືວ່າ 60 ຂຶ້ນໄປຫັ້ນແຫຼະ. ປະມານ 5 ມື້ຈະເປັນ ຖ້າເຮົາປະໃຫ້ມັນໃຫຍ່ ມັນເຕັມ ແບບມັນແກ່ເນາະ ມັນນັ້ນ ມັນກໍມີນ້ຳໜັກໄດ້ດີໃຫ້ເຮົາຫັ້ນນະ. ຍາມບໍ່ມີແບບຂາດເຂີນນີ້ ເຮົາມີເຮັດສວນໝາກເຜັດແລ້ວ ເຮົາກໍໄປຂາຍ ຍັງໄດ້ເງິນວ່າເພີ່ມ ເວລາຄອບຄົວເຮົາຍາມມັນລຳບາກຫັ້ນນະ ມັນຂາດເຂີນຫັ້ນ ເຮົາຕ້ອງມີອັນນີ້ ເຮົາໄປຂາຍກໍໄດ້ຜົນປະໂຫຍດໃນຄອບຄົວເຮົາ. ທຳອິດຫັ້ນກໍວ່າ 700,000 ປາຍ ເຮົາບໍ່ຂາຍແລ້ວຢູ່ຕະຫຼາດ ແຕ່ພໍຂາຍຢູ່ບ້ານເຮົານີ້ກໍບໍ່ພໍ. ຖ້າທ່ານແບບເຂົາມີວຽກເນາະ ກໍໄປສັ່ງໃຫ້ເຮົາ ບາງທີກໍເອົາ 2 ໂລ 3 ໂລ ກໍໄປສັ່ງເຮົາກ່ອນ ເຮົາເກັບປາຍເຂົາ ເຂົາມາເອົາ. ໂຄງການນີ້ມາຊ່ວຍເຫຼືອ ມາຊຸກຍູ້ ກໍມີອັນປະສົບການຫຼາຍ ມີອັນບົດຮຽນຫຼາຍຢ່າງໃຫ້ເຮົາຮຽນຮູ້ ດີອົກດີໃຈ.